ອະນຸໂມທະນາ ແມ່ຍ່າຊຽມ ຄຳສະຫວັດ ພ້ອມລູກແລະຫຼານ ແລະກໍພ້ອມດ້ວຍເອື້ອຍແກ້ວ ອຸດອນ ຄອນມະນີ ກໍບອກຈຳນວນເງິນພ້ອມໂລດ ແລ້ວກໍກັບເອື້ອຍອັນຈັນຖະໜອມ ແລ້ວກໍມີປັດໄຈຈຳນວນ 10,000 ບາດ ແລ້ວກໍ 200,000 ກີບ ແລ້ວກໍຂໍໄປ ເຂົ້າໄຟຟ້າ ຮ່ວມເຂົ້າໄຟຟ້າ ເຂົ້າໄຟ ຟ້າ ຂໍໂມທະນາຮ່ວມເຂົ້າໄຟຟ້າ ຢູ່ ເຂົ້າມາຢູ່ໃນສະຖານທີ່ສຳນັກສົງສິລິປັນໂຍ ແລະກະຖ້າ ໃນປັດໄຈສ່ວນນີ້ ໃນປັດໄຈສ່ວນນີ້ ພວກຂ້ານ້ອຍໄດ້ ພວກຂ້ານ້ອຍໄດ້ມອບໃຫ້ໄວຍາວັດຈະກອນ ກໍຄືທ່ານໝໍໂສພາພອນ ຖາມວ່າເມື່ອ ພະອາຈານ ພະມະຫາຕ້ອງການສິ່ງໃດທີ່ຈະໃຊ້ໃນປະໂຫຍດ ທີ່ຈະເອົາໃຊ້ໃນໄຟຟ້ານີ້ ຂໍນິມົນເນາະ ຂໍນິມົນ ຂໍນິມົນໃຊ້ສອຍ ຂໍນິມົນຮຽກໃຊ້ສອຍ ຮຽກໃຊ້ສອຍ ຕາມອັດທະຍາໄສ ສາທຸ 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 ອະນຸໂມທານີ ກໍຂໍອະນຸໂມທະນາບຸນນຳແມ່ຍ່າຊຽມ ຄຳສະຫວັດ ພ້ອມດ້ວຍລູກຫຼານ ກໍມີແມ່ຍ່າເປີ້ນເນາະ ຂໍຮ່ວມບຸນໃນການເອົາໄຟຟ້າເຂົ້າວັດ ທີ່ສຳນັກສົງສິລິປັນໂຍ ບ້ານພັດທະຍາ ເມືອງໄຊບູລີ ເປັນຈຳນວນປັດໄຈ 10,000 ບາດ ແມ່ແກ້ວອຸດອນ ທອນມະນີວົງ ພ້ອມດ້ວຍລູກຫຼານ ຮ່ວມບຸນມານຳອີກ 100,000 ກີບ ແມ່ອອກ ຈັນຖະໜອມ ໄຊຍະພອນ ພ້ອມລູກຫຼານ ກໍຮ່ວມບຸນມານຳອີກ 100,000 ກີບ ລວມແລ້ວກໍ 10,000 ບາດ ກັບ 200,000 ກີບ ສາທຸ ອະນຸໂມທະນາບຸນ ສາທຸ ເປັນເຈົ້າພາບຫຼັກຖວາຍດິນວັດ ເຂົາເອີ້ນວ່າເປັນທີ່ຕັ້ງແຫ່ງບຸນ ເພາະວ່າເມື່ອມີທີ່ຕັ້ງແລ້ວ ກໍເປັນເຫດເປັນປັດໄຈໃຫ້ໄດ້ບຳເພັນບຸນບຳເພັນກຸສົນຢ່າງອື່ນ ສ້າງກຸຕິ ບ່ອນສາລາໄຫວ້ພະສູດມົນ ຫຼືວ່າສ້າງຫ້ອງນ້ຳ ຍາດໂຍມຈາກທິດທັງສີ່ ຄູບາອາຈານຈາກທິດທັງສີ່ມາຢູ່ມາບຳເພັນບຸນບຳເພັນກຸສົນ ຍາດໂຍມຈາກທິດທັງສີ່ມາຖວາຍທານ ມາບຳເພັນບຸນບຳເພັນກຸສົນ ເກີດບຸນເກີດກຸສົນໄດ້ ກໍເພາະມີສະຖານທີ່ເປັນທີ່ຕັ້ງເນາະ. ເພາະສະນັ້ນກະບຸນສ່ວນນີ້ກະທາງຜູ້ເປັນເຈົ້າພາບຫຼັກຖວາຍດິນ ແລະກະຍາດໂຍມຜູ້ເປັນເຈົ້າພາບຮ່ວມ ກະຖືວ່າໄດ້ບຸນເຕັມໆເນາະ. ແລະກະພ້ອມກັນນັ້ນກະໄດ້ຮ່ວມເອົາໄຟເຂົ້າວັດ ໄຟນີ້ກະໃຫ້ແສງສະຫວ່າງ ຜູ້ໃຫ້ປະທີບຊື່ວ່າໃຫ້ດວງຕາ ດວງຕານີ້ທຳໃຫ້ເຫັນແສງ ເຫັນສີສຽງ ເຫັນສີ ເຫັນສິ່ງຕ່າງໆໄດ້. ຖ້າຄວາມມືດເກີດຂຶ້ນ ມີຕາກໍເໝືອນບໍ່ມີຕາ ເພາະວ່າແນມບໍ່ເຫັນຮຸ່ງ. ແຕ່ຖ້າມີຕາແລ້ວ ເກີດແສງສະຫວ່າງ ກໍສາມາດແນມເຫັນໄດ້ ກໍເໝືອນກັບໃຫ້ດວງຕານະ ກໍຈະມີ ທຳໃຫ້ເປັນຄົນຫູແຈ້ງຕາໃສ ຕາເນື້ອນີ້ກະຕາດີນະ ມັງສະຈັກຂຸ ກະຄືຕາຄືເນື້ອ ກະຕາດີ ຕາໃສຕາດີ ເຖົ້າມາກະຍັງເຫັນຮຸ່ງຍັງແຈ້ງຢູ່. ປັນຍາຈັກຂຸ ປັນຍາຄືດວງຕາ ດວງຕາຄືປັນຍາ ຕົວນີ້ກະແສງສະຫວ່າງພາຍໃນ. ເມື່ອປັນຍາເກີດຂຶ້ນ ກະສາມາດເຫັນກິເລດຕ່າງໆ ທີ່ມັນນອນເນື່ອງຢູ່ໃນຈິດໃນໃຈ ທີ່ມັນມືດບອດໃນຈິດໃນໃຈ ກະສາມາດເຫັນໄດ້ຢ່າງທະລຸປຸກໂປ່ງ ຈົນຮູ້ແຈ້ງເຂົ້າໃຈຕາມໂລກຄວາມເປັນຈິງແລ້ວ ກະຈະບໍ່ຍຶດໝັ້ນຖືໝັ້ນ ປ່ອຍປະລະວາງໄດ້ ຈົນເຖິງວ່າໝົດກິເລດ ດັບທຸກໄດ້ ກໍຄືເຂົ້າສູ່ມັກຜົນນິບພານ. ກໍຈະໄດ້ອານິສົງຢູ່ສອງຢ່າງເນາະ ປັນຍາ ແສງສະຫວ່າງຄືດວງຕາ ດວງຕາພາຍນອກ ແລະກະດວງຕາພາຍໃນເນາະ. ກະຂໍອະນຸໂມທະນາບຸນກັບແມ່ຍ່າຊຽມ ແມ່ຍ່າເປີ້ນ ແມ່ແກ້ວອຸດອນ ແມ່ອອກຈັນຖະໜອມ ໄດ້ຮ່ວມບຸນກຸສົນມາ ອະນຸໂມທະນາບຸນກຸສົນເດີ. ຂໍບຸນກຸສົນນີ້ ຈົ່ງເປັນເຫດເປັນປັດໄຈແຫ່ງມັກຜົນນິບພານໃນອະນາຄົດຕະການອັນໃກ້ໆນີ້ດ້ວຍເທີ້ນ. ສາທຸ.